ສະບາຍດີ, ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ການເລົ່ານິທານຊວນຫົວ. ວັນນີ້ຈະມາເລົ່ານິທານຊຽງມ້ຽງ ຕົວະພະຍາລົງໜອງ. ໄປຮັບຟັງນຳກັນເລີຍ. ພະຍາທະວາລະວະດີຜູ້ເປັນອ້າຍ ຄຶດຄຽດໃຫ້ຊຽງມ້ຽງຜູ້ເປັນນ້ອງບໍ່ເລິກບໍ່ແລ້ວ ຈຶ່ງຊອກຫາວິທີ. ມື້ໜຶ່ງ ພະຍາສັ່ງໃຫ້ເສນາອາມາດທັງຫຼາຍ ຖ້າງຫາກະກຽມຂະບວນທາງ ເພື່ອເອົາຊະນະຊຽງມ້ຽງໃຫ້ໄດ້, ອອກທ່ຽວຫຼິ້ນປ່າ ແລະ ສັ່ງໃຫ້ບອກຊຽງມ້ຽງໄປນຳ. ເມື່ອໄດ້ເວລາແລ້ວ, ຂະບວນກໍໄດ້ເຄື່ອນໄປສູ່ປ່າ. ພະຍາທະວາລະວະດີນັ່ງຢູ່ເທິງຫຼັງຊ້າງ, ມີເສນາອາມາດແຫ່ແຫນໄປຢ່າງຄັບຂາໜາແໜ້ນ. ການຊົມປ່າເທື່ອນີ້ເປັນການສ້າງບັນຍາກາດແຫ່ງຄວາມເບີກບານ, ມ່ວນຊື່ນໃຫ້ກັບພະອົງ ແລະ ຂະບວນທີ່ຕິດຕາມ. ພໍແຕ່ຂະບວນເຄື່ອນໄປເຖິງກາງປ່າແຫ່ງໜຶ່ງ ກໍໄດ້ຢຸດເຊົາ ເພື່ອຊົມຄວາມງາມຂອງທິວທັດທຳມະຊາດ. ຢູ່ໃນປ່າແຫ່ງນີ້ຍັງມີໜອງສະໃຫຍ່ໜອງໜຶ່ງ, ມີນ້ຳອັ່ງຢູ່ເຕັມໜອງ. ຝ່າຍພະຍາທະວາລະວະດີໄດ້ແນມເຫັນໜອງສະໃຫຍ່ ກໍຄຶດຢາກລອງຊຽງມ້ຽງ, ຫວັງຈະເອົາຊະນະຊຽງມ້ຽງໃຫ້ໄດ້. ພະຍາຈຶ່ງຕັ້ງຄຳຖາມຊຽງມ້ຽງຂຶ້ນວ່າ, ຊຽງມ້ຽງເອີຍ, ຖ້າໂຕມີພະຍາປັນຍາເກັ່ງອີ່ຫຼີ, ໃຫ້ໂຕລອງຕົວະເຮົາລົງໄປໃນນ້ຳສະເບິ່ງດູ. ຊຽງມ້ຽງຈຶ່ງຕອບວ່າ, ໂອ້ຍ, ທ່ານພະຍາເອີຍ, ເກັ່ງກໍເກັ່ງຢູ່ດອກພະຍາປັນຍານັ້ນ, ແຕ່ຊິໃຫ້ຜູ້ຂ້າຕົວະໃຫ້ພະຍາລົງໄປໃນນ້ຳສະນັ້ນບໍ່ຊ່າງຊິຕົວະແລ້ວ. ຄັນວ່າລົງໄປແລ້ວຕົວະໃຫ້ຂຶ້ນນັ້ນ, ບາງເທື່ອອາດຊິພໍຕົວະໄດ້. ຝ່າຍພະຍາທະວາລະວະດີຄຶດບໍ່ເຖິງຜົນຫຼອກຂອງຊຽງມ້ຽງ, ພໍແຕ່ໄດ້ຍິນຊຽງມ້ຽງວ່າ ຕົວະໃຫ້ຂຶ້ນຈາກສະນັ້ນອາດພໍໄດ້. ພະຍາຈຶ່ງຂະມັງຂະມໍຈັນຖາມຊຽງມ້ຽງວ່າ, ຕົວະຂຶ້ນໄດ້ແທ້ບໍ່? ຊຽງມ້ຽງກໍຕອບແບບເສີຍໆວ່າ, ກໍລອງເບິ່ງຊັ້ນແລ້ວ. ພະຍາຟ້າວປຸບປັບລົງຈາກຫຼັງຊ້າງ, ຍ່າງລົງສູ່ກາງໜອງທັນທີ. ພໍລົງໄປແຄ່ຢູ່ນ້ຳແລ້ວ, ຈຶ່ງເອີ້ນຫາຊຽງມ້ຽງວ່າ, ບັດນີ້ກູໄດ້ລົງມາແລ້ວ, ມຶງຮີບຕົວະໃຫ້ກູຂຶ້ນລອງເບິ່ງດູ ວ່າມຶງມີປັນຍາເກັ່ງ. ຊຽງມ້ຽງແນມລົງໄປເບິ່ງໜ້າພະຍາ, ພ້ອມທັງຫົວຄຸມເປີ້ຍ, ແລ້ວເວົ້າຢ່າງມີຜູ້ມີໄຊຊະນະວ່າ, ໂອ້ຍ, ຕົວະລົງແລ້ວເດ, ຊິຂຶ້ນຫຼືບໍ່ຂຶ້ນສຸດແທ້ແຕ່ໃຈເນີ, ຕົວະລົງໄປພໍແຮງແລ້ວເດ. ຝ່າຍພະຍາກໍບໍ່ມີຄຳເວົ້າໃດໆຕອບຄືນ, ຈຶ່ງຍ່າງກ່ອມກ້ອຍຂຶ້ນຈາກວັງນ້ຳ. ນິທານຊຽງມ້ຽງ ຕອນຕົວະພະຍາລົງໜອງ ຄັດຈາກປຶ້ມວັນນະຄະດີ ຊັ້ນມັດທະຍົມສຶກສາປີທີ 1 ຂໍຈົບພຽງເທົ່ານີ້. ທ້າຍນີ້ຂໍໃຫ້ຜູ້ຟັງກົດໃຈ, ກົດໄລ້ ແລະ ກົດແຊໃຫ້ກຳລັງໃຈດ້ວຍ.